ຄືນ້ອງແຫຼະ. ກະທິງບໍ່ໄດ້ກິນເຂົ້າຈັກເທື່ອ ຕື່ນມາກໍໄດ້. ຈັກມັນໄປໃສແລ້ວກະທິງ. ພຸ້ນ ຫຼິ້ນກັນດີ ພຸ້ນພາກັນເຫັນໄປພຸ້ນ ຕາມພາສາມັນຫັ້ນແຫຼະ. ບອກວ່າຢ່າໄປເດີ ລົງ ຢ່າລົງຄຳບອນເດີ ຢ້ານຜີເດີ ວ່າບອກ. ເອີ ຄຳບອນມີຜີບໍ່? ຢ້ານຜີບໍ່? ເອົ້າ ຊິມີກະຜີຄຳບອນນັ້ນແຫຼະ ຢູ່ລົງໜອງ ໃນບ້ານນີ້ໄດ້ຕາຍຫຼາຍໆ ແລ້ວລູກອຳ ອຳບໍ່ ປີກາຍນີ້ເດ້. ຜີຈັດການ. ເອົ້າ ເດັກນ້ອຍໄປຫຼິ້ນໄປວົນໄປວາຍ ແຕ່ຊິເຮັດນີ້ ເອົາເລີຍ ໃນດອນຫໍ ໃນຄິດໃນຄິວ ໃນບ້ານນີ້ກໍ ອັນນີ້ແລ້ວ ຄຳບອນນີ້ລະ ຂ້ອຍບໍ່ໄດ້ເຫັນຈັກເທື່ອດອກ ຂ້ອຍບໍ່ຫັນໄປ ຂ້ອຍຢ້ານ. ຊ່າງວ່າແທ້ບາດ. ເປັນບ່ອນອື່ນ ຂ້ອຍກໍບໍ່ຈັກຫົນທາງແຖວນີ້ ກໍມີແຕ່ສວນຢາງໄປທາງໃດ. ສະບາຍດີ ສະບາຍດີພີ່ນ້ອງເດີ ມື້ນີ້ຢູ່ກັບບ່າວໂອລິຄືເກົ່າພີ່ນ້ອງເນາະ. ມື້ນີ້ມາເຮືອນສາວເທືອງ ເອື້ອຍເທືອງແຫຼະພີ່ນ້ອງ ຄືເກົ່າຄືເດີມເຮົາ ມາມື້ນີ້ພີ່ນ້ອງເອີຍເນາະ ມາຈ່າຍຄ່າເສົາພີ່ນ້ອງເນາະ 5 ລ້ານປາຍ. ເສົາຕົ້ນໜຶ່ງນີ້ ມັນໄລ່ເປັນແມັດໄດ໋ພີ່ນ້ອງ ແມັດໜຶ່ງ ແມັດລະ 250 ບໍ 7,000 ກວ່າບາດ 12 ຕົ້ນ 7,000 ປາຍບາດ ອອກຢູ່ 5 ລ້ານປາຍພີ່ນ້ອງເນາະ. ເຮົາຈ່າຍເປັນເງິນກີບ ເພິ່ນກໍຊິໄລ່ສູງແດ່ພີ່ນ້ອງເນາະ ເພາະວ່າເຮົາບໍ່ມີເງິນບາດເດ້. ເບິ່ງບ່າວລີຊິໄລ່ເດີ 2 ແມັດ 50 2 ແມັດຈຸດ 5 ຄູນ 250 650 ຄູນ 12 7,500 ພີ່ນ້ອງເນາະ 7,500 ເດີ. ກະອອກຢູ່ 5 ລ້ານ ໄລ່ຊະ 5 ລ້ານ 2 ພີ່ນ້ອງເນາະ. ຮຽບຮ້ອຍ ຈ່າຍແລ້ວກະເຮົາຊິສັ່ງບລັອກເພີ່ມອີກພີ່ນ້ອງ 400 ບລັອກ ບລັອກ ບໍ່ແມ່ນໄດ໋ບລັອກອັນນັ້ນ. ໂອ້ຍ ຮ້ອນແຮງແທ້ນີ້ພີ່ນ້ອງເອີຍ ແຊບໆ ແທ້ໆ ແຊບໆ ເນາະພີ່ນ້ອງເນາະ. ຈ່າຍຄ່າເຄື່ອງຄ່າຫຍັງຮຽບຮ້ອຍ ສັ່ງບລັອກສັ່ງຫຍັງ. ໂອ້ຍ ພີ່ນ້ອງເອີຍ ມໍລະສຸມເຂົ້າບ່າວລີຍັງບໍ່ອອກຢູ່ພີ່ນ້ອງເນາະ. ກະບ່າວລີເຫັນຄລິບວານນີ້ພີ່ນ້ອງ ຄລິບວານນີ້ກໍຄືບ່າວຕູ້ສິດເນາະພີ່ນ້ອງເນາະ ລາວຊິມາເຄຍເລື່ອງດິນເລື່ອງດອນຂອງໜຸ່ມໂອຍນີ້ແຫຼະ. ຜູ້ຫຼັກຜູ້ໃຫຍ່ໂທຫາລາວເນາະ ກ່ຽວກັບອັນດິນກັບດອນນີ້ແຫຼະ. ບໍ່ຮູ້ວ່າເປັນຫຍັງດອກພີ່ນ້ອງ ເຮົາກໍບໍ່ໄດ້ຄຸຍກັບຜູ້ໃຫຍ່ເພິ່ນ ແລ້ວກໍເຮົາກໍບໍ່ໄດ້ຮູ້ເລື່ອງນຳດອກ. ແຕ່ວ່າຖ້າໝູ່ຄູ່ເອີ້ນໄປນັ່ງຟັງນຳ ບ່າວລີກໍຊິໄປນັ່ງຟັງນຳຢູ່ ເລື່ອງລາວມັນເປັນຈັ່ງໃດຫັ້ນນະ ເຮົາບໍ່ຄ່ອຍເຂົ້າໃຈປານໃດດອກເນາະພີ່ນ້ອງເນາະ. ມັນບໍ່ແມ່ນເລື່ອງຂອງເຮົາຄືວ່າ ແຕ່ວ່າເຮົາກໍຊິໄປນັ່ງຟັງເປັນສັກຂີພະຍານນຳກັນຢູ່ມື້ນີ້ນະ ຄືວ່າເລື່ອງລາວຄືເດືອດແທ້ຫັ້ນນະເນາະພີ່ນ້ອງ. ໂອ້ ຮ້ອນແຮງ ໄປໃສບໍ່ໄດ້ ຮ້ອນແຮງ ອາກາດພີ່ນ້ອງເອີຍ. ນີ້ ນີ້ແຫຼະພີ່ນ້ອງເນາະ ໄດ້ຍິນ ບ່າວລີກໍໄດ້ຍິນໃນຄລິບຫັ້ນແຫຼະ ວ່າບ່າວຕູ້ສິດຊິມາມື້ນີ້ ມາເຄຍເລື່ອງບັນຫາໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ອັນເລື່ອງທີ່ດິນທີ່ດອນ ວ່າບໍ່ເປັນຕາມຈຸດປະສົງຂອງຜູ້ໃຫຍ່ ຕາມບ່າວລີຟັງໃນຄລິບໄດ໋ພີ່ນ້ອງເອີຍເນາະ. ແຕ່ກໍບໍ່ຮູ້ວ່າຊິເປັນແນວໃດແລ້ວ ຖ້າເບິ່ງນຳກັນພີ່ນ້ອງ. ເລື່ອງລາວມັນເປັນມາຈັ່ງໃດ ເຮົາກໍບໍ່ທັນຮູ້ກົກປາຍສາເຫດມັນປານໃດເດ້. ອັນນີ້ກໍໄດ້ເນາະພີ່ນ້ອງ ດຽວເຮົາກໍຊິບໍ່ເວົ້າຫຼາຍອີກໂຕນີ້. ເອົາພີ່ນ້ອງເນາະ ໄປມື້ນີ້ຊິພາໄປເບິ່ງອັນປ້າແກ້ວກ່ອນພີ່ນ້ອງເອີຍເນາະ ຢູ່ຈັ່ງໃດ ໄປ. ນີ້ເດ້ ເຮືອນສາວເທືອງຢູ່ນີ້ ລູກເຕົ້າລາວກໍຢູ່ນີ້. ມ້າງເຮືອນລາວເປັນທີ່ຮຽບຮ້ອຍແລ້ວ ແມ່ເຖົ້າແກ້ວນະ. ເດີ ເຮືອນລາວເປັນທີ່ຮຽບຮ້ອຍ. ເຖົ້າແກ້ວ ເຮັດຫຍັງເຖົ້າແກ້ວ? ສະບາຍດີ. ສະບາຍດີ ສະບາຍ ສະບາຍ. ຂຽດຕາຍ. ໂອ້ ໄດ້ຂຽດມາແຕ່ໃສນະ? ໄປຫາບໍ່? ບໍ່ ມັນເອົານຳກັນ ມານຳກັນ ມັນຕາຍ ມັນເໝັນ. ໃສ່ຖົງຢາງເດ້ ເພື່ອຄ້ຳ. ໃສ່ຖົງຢາງມາແຕ່ເຊົ້າວານນີ້ບໍ່? ມາວານນີ້ເດ້ 4 7 ໂມງແລ້ວມາຮອດ. ໂອ້ ກໍມາມ້າງເອົາເດ້ເຮືອນຊານບັດນີ້. ມ້າງແລ້ວ ເອົາໃຫ້ບັກດຳເລີຍ. ຍັງທີນີ້ບອກມັນມາເອົາເດີວ່າ. ມັນໄປຊື້ເສົາບໍ່ວ່າ 16. ມ້າງເຂົາໄປປຸກຕູບຕໍ່. ປຸກຕູບຕໍ່ຈະໄດ້ບໍ່ເປັນ ແລ້ວມັນຈະເຮັດກະໄພມັນວ່າຫັ້ນ ຕໍ່ອັນນັ້ນມັນແຫຼະ ເຮືອນມັນແຫຼະ. ດີ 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 ດີ. ກໍຂ້ອຍກໍໄດ້ເຮັດ ເຂົາເຮັດການພັກນັ້ນນີ້ບາດນີ້ນະ. ດີແລ້ວບາດນີ້. ກໍຊິຂຸດເປັນນານເປັນນານ ແລ້ວໄມ້ເສກໄມ້ຫຍັງຊິເຮັດນັ້ນນະ ຂ້າງໆ ເຮັດຄືນານພັກໃຫຍ່ໆນະ ແນວຄິດນະ. ແມ່ນໆ. ເຮັດອັນນີ້ກໍໄດ້ ຄຽດຢາກຕາຍ. ເຮັດພໍພາຍບໍ່? ພໍພາຍ ໄດ້ເທົ່ານີ້ແຫຼະ ຕົວຊິເປັນອັນອື່ນກໍບໍ່ຖິ້ມ. ແຕ່ເຊົ້າພຸ້ນບໍ່ ຫຼືວານນີ້? ວານນີ້ແຫຼະ ກໍໄປເດ້ຊະ ວ່າຊິໄປຫາໜໍ່ໄມ້ ໄປແລ້ວມີແຕ່ຫ້ອຍເຂົາຫາເລີຍ ຫາໜໍ່ໄມ້ສອງສາມກອກໍໄດ້ ໄປຫາເຂດ. ບໍ່ທັນເຂົາເດີ ເຂົາໄປແຕ່ເດີ ແຕ່ຄືນເຂົາໄປຫາກັນ ກໍເລີຍວ່າຊິໄດ້ເຮັດລະງົກຈັກດອກຈັກສອງ. ມັນບໍ່ຄ່ອຍມີດອກເຫັດ. ມັນບໍ່ຊູມີເນາະ. ຝົນກໍບໍ່ໄດ້ຄ່ອຍຕົກ. ເຫັດເພາະພາຍເຂົາໄປຊື້ເອົາຢູ່ເຊໂນ ເຂົາໄດ້ມາຂາຍໃນບ້ານນ້ອງ. ເຫັດເພາະພາຍອີກເທົ່ານັ້ນ ເຂົາມີກິນນະ ໄປຊື້ເອົາຢູ່ຕະຫຼາດເຊໂນ. ກະທິງບໍ່ໄດ້ກິນເຂົ້າຈັກເທື່ອ ຕື່ນມາກໍໄດ້. ຈັກມັນໄປໃສແລ້ວກະທິງ. ພຸ້ນ ຫຼິ້ນກັນດີ ພຸ້ນພາກັນເຫັນໄປພຸ້ນ. ຕາມພາສາມັນຫັ້ນແຫຼະ. ບອກວ່າຢ່າໄປເດີ ລົງ ຢ່າລົງຄຳບອນເດີ ຢ້ານຜີເດີ ວ່າບອກນະ. ຄຳບອນມີຜີບໍ່? ຢ້ານຜີບໍ່? ເອົ້າ ຊິມີກະຜີຄຳບອນນັ້ນແຫຼະ ຢູ່ລຸງໜອງ ໃນບ້ານນີ້ໄດ້ຕາຍຫຼາຍໆ ລູກອຳ ອຳບໍ່ ປີກາຍນີ້ເດ້. ຜີຈັດການ. ເອົ້າ ເດັກນ້ອຍໄປຫຼິ້ນໄປວົນໄປວາຍ ໄອ້ຕົວຊິເຮັດນີ້. ເອົາເລີຍ ໃນດອນຫໍ ໃນຄິດໃນຄີ ໃນບ້ານນີ້ກໍ ອັນນີ້ແລ້ວ ຄຳບອນນີ້ແຫຼະ ຂ້ອຍບໍ່ໄດ້ເຫັນຈັກເທື່ອດອກ ຂ້ອຍບໍ່ຫັນໄປ ຂ້ອຍຢ້ານ. ຊ່າງວ່າແທ້ບາດ. ເປັນບ່ອນອື່ນແລ້ວ ຂ້ອຍກໍບໍ່ຈັກຫົນທາງແຖວນີ້ ກໍມີແຕ່ສວນຢາງໄປທາງໃດ. ບ່າວອັນນັ້ນເພິ່ນມາຖາມ ເພິ່ນເຂົ້າມາ ມັນຊື່ ບ່າວແສນບໍ່? ບ່າວແສນ ບອກບ່າວອີ່ຫຼີ ຫຼືບໍ່ ບ່າວອີ່ຫຼີເວົ້າໄດ້ ບ່າວອີ່ຫຼີເວົ້າວ່າ ຂ້ອຍກໍເວົ້າແລ້ວວ່າ ເວົ້ານຳໃຜຫຼາຍເທື່ອຢູ່ ຊິໃຫ້ດຳ ອັນນີ້ມັນຂໍ ມັນທ່ຽວມາເລື້ອຍໆວ່າ. ບໍ່ບອກໃຜດອກ ມັນ ແລ້ວກໍໄຊກໍຢູ່ໃນນີ້ແລ້ວ ໄຊກໍໄດ້ບັກດຳເຂົ້າມາ ແລ້ວກໍມາໃນນີ້ ບໍ່ແຊນ. ຂ້ອຍບໍ່ມີບັນຫາດອກ ມັນບໍ່ໄດ້ແມ່ນຂອງຂ້ອຍເດ້ ໃນສ່ວນໂຕນັ້ນແລ້ວ. ຂ້ອຍວ່າ ແລ້ວກໍຊອກກະສີກໍບ່າວອີ່ຫຼີຫັ້ນແຫຼະຊື້ໃຫ້ຂ້ອຍ ຂ້ອຍກໍບໍ່ໄດ້ອັນນັ້ນ ແລ້ວກໍບອກໄປດຳກໍຂໍ ມັນປານເພິ່ນວ່າ ກູຍັງຊິໃຫ້ນັ້ນຢູ່ແກ້ວເອີຍວ່າ ແກ້ວເອີຍ. ໃຫ້ຫຍັງລະ? ກູຊິໃຫ້ບ່າວໂອ ມັນຍັງຄຸມບ່າວໂອໄປຫາມັນຢູ່ ເພິ່ນວ່າ ຫາບັກດຳໄປຖ່າຍບັກດຳ ເລື່ອງຂອງມຶງດອກອັນນັ້ນ ປານນີ້ບໍ່ຕ້ອງ. ໃຜຊິຄຸມຂ້ອຍໄດ້ ມາຊ່າງວ່າແທ້ ຂ້ອຍຢາກໄປບໍ່ແລ້ວ ຂ້ອຍຈັ່ງໄປ. ຊິນັ່ງລົດກໍນັ່ງ. ບ້າ ໄປນັ່ງລົດຂ້ອຍ. ໂອ້ຍ ຂ້ອຍຄິດວ່າຂອງປ້າ ໄປໂພດໄປເວດ ຂ້ອຍບໍ່ແມ່ນວ່າເບົາອີ່ຫຼີ ຂ້ອຍຄົນແບບນີ້ນະ ແບບຂ້ອຍແບບນີ້ ທຸກງຸກໂຄມມັນຫຍັງກັບນັ້ນແນ່ ແລ້ວຂ້ອຍຈັກແບບໃດນະ. ເຈົ້າຫງຸດຫງິດບໍ່? ຫົວໃຈຂ້ອຍນະ ບໍ່ໄດ້ຫງຸດຫງິດ ຫົວໃຈຂ້ອຍນີ້ຈັກແບບໃດ ຄືວ່າເປັນແນວໃດນະ. ຢາກຮ້າຍບໍ່? ບໍ່ໄດ້ຢາກຮ້າຍດອກ. ຄືເຫັນລຸງວັນໄຊພ້ອມມາມ້າງຊ່ອຍກັນ. ຊ່າງມາຊ່ອຍ ມາແລ້ວເຂົາໄປຕູດເບິດກະ ກໍບໍ່ເປັນນັ້ນແຫຼະ ກ່ຽວກໍໄດ້ ບໍ່ເປັນໄມ້ເປັນຕອກກໍໃຫ້ມັນໃຊ້ເກັບ ໃຫ້ມັນດັງເດີ ມັນໃຊ້ ມັນຫົກ ມ້ຽນຫຼາຍກໍໄດ້ ກູຈະໃຫ້ມັນແປນ ກູບອກມັນນະ ເກັບມາດັງໂລດ ເຫັນກໍໄດ້ ແກກໍໃສ່ຖົງຢາງນີ້ກວ່າ. ຊິເຮັດນາ ພວກນາງພັດຊິຫາອັນນັ້ນອັນນີ້ມາປູກ ໃຫ້ມັນເຕັມເບິດນາ ແຖວນີ້ຂຶ້ນຫາແຖວນັ້ນ. ໂອ້ ນັ້ນຊິໃສ່ໝາກເຜັດ ເຂົ້າໃຈ. ດີ ດີ ດີ. ເກືອເບິດແລ້ວນະ ມັນຊິໄປຂໍອັນນັ້ນອີກສອງອັນ ມາລ້ຽງນ້ອງ ມາປູກແຄ່ນີ້ ສີ່ກໍກໍເຫຼືອຕາຍແລ້ວ ເຫຼືອສອງກໍໄປຄືນເບິດ. ພໍແລ້ວ ສີ່ກໍກໍໄດ້. ເຂົາກໍອີກສອງກໍ ຂໍນຳບ່າວຊູ ດອກລາວຂຸດໃຫ້ ໄປປູກຫຼາຍອີກ ມັນຫົກ ມັນຫົກ ກໍຖືໄປແລ້ວ ໄມ່ໄດ້ເບິ່ງຂຽດເລີຍ ເມື່ອຍມາ ໄປມາເບິ່ງລົດ. ຂຽດມັນຕາຍແລ້ວ ມັນບໍ່ຢາກແຊບໃດ. ມັນກໍແມງວັນຕອມເລີຍ ອັນນີ້ຍາວນະ ຄູ່ກໍຊິຫຼາຍເຕີບ ບໍ່ຊ່ຳນີ້ດອກ ກໍຊິເອົາມາຂັງຫັ້ນ ມັນເພິ່ນເມື່ອຍແຮງເດ້ ມາແລ້ວຈະເຜັດຈັກເທື່ອ. ເຈັບອັນນີ້ນີ້ ຈຸ່ມນ້ຳບາດໃດກໍໄດ້ ທາຢານີ້ລະບໍ່ຖືກ ພໍລະອອກຮ້ອນອອກລົນ ທາຢາ ຢາຫຼອດ. ເຈັບມືບໍ່? ເຈັບຫັ້ນແຫຼະ ເຈັບຫຼາຍກໍຖືຂຶ້ນໄຂ້. ເອີ ມັນກໍທຳມະດາແລ້ວ. ແມ່ນຫັ້ນແຫຼະ ຄືວ່າຊິຊັກເຄື່ອງກໍຊັກບໍ່ໄດ້ ມັນໂນກມັນໄຂ້ແລ້ວກ່ອນ. ຢ້ານມັນເປື່ອຍບໍ່? ແຟບຫັ້ນແຫຼະ ມັນຢູ່ບໍ່ໄດ້ ມັນອອກມາ. ຈະໄປໃສວານນີ້ ໄປເໜືອບໍ່? ບໍ່ແລ້ວ ຂ້ອຍເມືອ ຂ້ອຍເມື່ອຍແຮງ. ຄືຈັ່ງໄດ້ຍິນປານວ່າ ເຂົາໄປເໜືອໄດ໋ ເຂົາພາກັນໄປເໜືອ ເຂົາບອກຢູ່ມັນວ່າ ວ່າຊຸມເຈົ້າໄປເໜືອ. ເວົ້າໄປຊື່ໆ ສາມມື້ຈັ່ງຊິມາ ມັນວ່າ. ເວົ້າໄປຊຸມສີ່ຊຸມຫ້າ. ພາປັນນີ້ເວົ້າໄປທົ່ວທີບ. ທີມງານເຂົາເວົ້າອູເວົ້າຄົວ ແລ້ວເອີຍວ່າ ເຂົາຊິໄປເໜືອສາມມື້ພຸ້ນແຫຼະ ເຂົາຊິມາ. ເອົາແຫຼະ ໄປເບິ່ງຊ່ອຍເຂົາຢູ່ເໜືອວ່າ ມີຄົນທຸກຄົນຍາກ ມັນວ່າມີບໍ່ດອກ. ເອີ ໄປນຳມັນຊື່ໆ. ມີຄວາມ ແຕ່ວ່າບໍ່ມີຄວາມຢາກ. ແມ່ນໆ ຂ້ອຍກະ ຢູ່ໄປເລາະໆແລດໆ ເຈົ້ານີ້ແຫຼະ ເຖົ້າແກ້ວເອີຍ ເຈົ້າກໍໄດ້. ຂ້ອຍນີ້ແຫຼະ ແບບນີ້ແຫຼະ ລາວໄປເຫັນຂ້ອຍໄປຫານາງຫຼິ້ນເຮືອນຄົນນະ ລາວໂອ້ ຄັນຂ້ອຍໄປ ມັນຄ່ອຍເຂົ້າປ່າ. ເຂົ້າໄປຫຍັງປ່າ? ໄປຫາກິນ ຄັນຂ້ອຍໄປ. ໂອ້ຍ ໄປເພິ່ນເຂົ້າປ່າ. ຂ້ອຍບໍ່ໄດ້ໄປຫານາງຫຼິ້ນເຮືອນຜູ້ນັ້ນຜູ້ນີ້ເດ້ ຈັກໜ້ອຍຜູ້ນັ້ນເວົ້າອັນນັ້ນ ຜູ້ນີ້ເວົ້າອັນນີ້ ຈັກໜ້ອຍຜູ້ນັ້ນກໍໄດ້ຍິນ ຜູ້ນີ້ໄດ້ຍິນ ເປັນເລື່ອງເປັນຄວາມ ຂ້ອຍກໍຄິດແນວນັ້ນ ບໍ່ຢູ່ເໝາະແມ່ຕາມພາສາເພິ່ນ ເສຍດາຍເດ້ ເສຍນີ້ ໂອ້ ໃສ່ຖົງຢາງ ຄິດບໍ່ອອກ ຕົວເອງກໍໄດ້ ແນວມັດເນາະ. ເອົາມາເຊໂນນີ້ແຫຼະປີນີ້. ໂຕໃດ? ແຕ່ນີ້ ໄປເຊໂນບໍ່? ຄືຈັ່ງວ່າຊວນໄປຕະຫຼາດ. ໄປກັບໃຜນະ? ກັບຜົວມັນນີ້ແຫຼະ. ອ້າວ ຂີ່ລົດໂດຍສານ. ໂອ້ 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 ລົດສາຍທາງມື້ຊື່ນມື້ໜຶ່ງເຂົາກໍໄປ ເວລາ 11 2 ໂມງ ມາກໍບໍ່ເຫັນມັນໄປນຳ ອອກມາ ມື້ນັ້ນກໍຍັງເອົາໄປ ເລີຍຄ່ອຍແປ້ງ ຈະໄດ້ຈັ່ງເປັນຈັ່ງຊັ້ນເນາະ. ລົມກັນໜ້ອຍໜຶ່ງ ຊວນໄປຕະຫຼາດ ຂ້ອຍກໍນັ່ງຢູ່ນີ້ ຂ້ອຍໄດ້ຍິນ. ໜໍ່ໄມ້ກໍບໍ່ໄດ້ເດ້ ໜໍ່ໄມ້ພໍຢູ່ດອກ ແກງໃຫ້ຕົ້ມນີ້. ມັນບໍ່ມີບໍ່? ເຂົ້າຫາກໍມັນແດດຫຼາຍ ມັນອັນນັ້ນ ຈັກແບບໃດນະ. ບໍ່ມີບໍ່ ຫຼືຈັ່ງໃດ? ນະ? ບໍ່ມີບໍ່? ແມ່ນບໍ່ມີ ມັນບໍ່ໄດ້ໄປ ມັນໄກ ບັກທິ່ງບໍ່ໄປນຳ. ຢ້ານຄືບາງແລ້ວມັນໄປແລ້ວມັນລັກມາປະ ໄປກິນຄົນດຽວບໍ່ ສອງບ່ວງກໍຍັງບໍ່ເບິດ ຊິເຮັດເພື່ອບັກກະທິງຊື່ໆເລີຍ. ມັນກິນຫຼາຍບັກກະທິງນະ. ຢ້ານຝົນຕົກກາງຄືນ ແລ້ວຫິ້ວເຂົ້າໃນ ອັນນີ້ຂ້ອຍເອົາອັນນີ້ຫໍ່ໄດ້ສອງອັນ ອັນນີ້ ຝົນຕົກຕື່ນມັນດັງບໍ່ໄດ້ເດ້ເຕົາ. ອ້າວ ດີໆໆ ແມ່ເຖົ້າແກ້ວເຮັດຢູ່ເຮັດກິນ ໄປເຮືອນຫຼັງນັ້ນກ່ອນ. ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ຮ້າຍ ໃຊ້ຊີວິດແບບປົກກະຕິແລ້ວ ຢ່າແລ້ວພີ່ນ້ອງເອີຍເນາະ. ສົ່ງເສື້ອ ໂອ້ ຕາກໃສ່ຮົ້ວພີ່ນ້ອງເອີຍເນາະ. ຕ້ອງເຮັດປົກກະຕິຫັ້ນນະ ບໍ່ຕ້ອງຕາກໃສ່ຮົ້ວແບບນີ້. ຮົ້ວໃຊ້ຮ່ວມກັນແລ້ວບໍ່ຕາກໃສ່ຮົ້ວດີທີ່ສຸດ. ເຮືອນນ້ອງແຕວັນນີ້ງຽບເຫງົາ. ເຮືອນນ້ອງແຕວັນນີ້ງຽບເຫງົາພີ່ນ້ອງເນາະ. ງຽບເຫງົາ ບໍ່ມີຄົນ ຈັກເພິ່ນໄປໃສພີ່ນ້ອງ. ແຕ່ວ່າເພິ່ນຕັ້ງປະຕູບໍ່ຈັກອັດ. ໂອ້ຍ ພີ່ນ້ອງເອີຍ ຈູນີ້ຕ້ອງໄດ້ບອກໃໝ່ແລ້ວ. ເພື່ອນກໍອັດປະຕ່າງປະຕູໄວ້ເລີຍ. ແມ່ນຢູ່ ອັດຮວກກໍໄດ້ພີ່ນ້ອງເອີຍເນາະ. ບໍ່ຄືເຮົາອັດປະຕ່າງປະຕູໃຫ້ມັນເສັດສົມບູນ ໃຫ້ມັນແລ້ວຄັກ ເຮົາຈັ່ງໄປໃສກໍໄດ້ເນາະ. ເອົ້າ ບ່າວວຽງໄຊມາແຕ່ເຊົ້າແທ້ມື້ນີ້. ບ່າວວຽງໄຊ ສະບາຍດີ ຄືມາແຕ່ເຊົ້າແທ້ມື້ນີ້? ອຸ້ຍ ບໍ່ເຊົ້າປານໃດ. 8 ໂມງບໍ່? ໃສອັນບ່າວຈ່ອຍນີ້ ບໍ່ໄດ້ໂທຫາລາວບໍ່? ຂ້ອຍສົ່ງຂໍ້ຄວາມສຽງບອກລາວແຫຼະ. ອ້າວ ບ່າວແອນກໍມາບາດ ມາແຕ່ເຊົ້າແທ້. ເຊົ້າບໍ່? ເພິ່ນຂະຫຍັນ ເພິ່ນຂະຫຍັນ ຂະຫຍັນທຳງານບໍ່? ແມ່ນ. ດີ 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 ທີມງານມາລວມຕົວກັນແຕ່ເຊົ້າແຕ່ຊຽວ. ສະບາຍດີໃໝ່ເດີ ເພື່ອໃຫ້ງານມັນຈັ່ງລາບລື່ນເນາະ. ສະບາຍດີໃໝ່ ກິນໝົດກັນນອກນຳເວນນາ ຢ້ານຜູ້ໃຫຍ່ໃຫ້ວ່າບໍ່ງາມເນາະ. ອັນນີ້ ເອື້ອຍເທືອງ ສະບາຍດີເດີເອື້ອຍເທືອງ. ເຮັດຫຍັງ? ເຈັບຫົວ. ຊັກເຄື່ອງ. ໂອ້ ແຕ່ງໂຕເຊັກຊີແທ້ຫວາມື້ນີ້. ຊ່າງເຮັດແທ້ ບ່າວວຽງໄຊເຂົ້າມາແຕ່ເຊົ້າ ແຕ່ງໂຕເຊັກຊີ. ໃຜ? ເຈົ້າ. ບ່າວວຽງ ເຈົ້າເຂົ້າມາແຕ່ເຊົ້າແລ້ວ ລາວແຕ່ງໂຕເຊັກຊີບໍ່ດຽວນີ້ນະ? ຍັງວ່າແລ້ວ ຂ້ອຍຍັງບໍ່ໄດ້ເຂົ້າຫາລາວຢູ່. ເອີຍ ປົກກະຕິ ຊ່າງເຮັດແທ້ ບໍ່ໄດ້ຜິດປົກກະຕິ ເນາະ ບ່າວແອນ. ຖ້າບ່າວວຽງເພິ່ນມາບໍ່ໄດ້ແຕ່ງໂຕ. ແມ່ນ ໂອເຄ ໂອເຄ ຈັ່ງໃດກໍຢູ່ດີມີແຮງ ສະບາຍດີ ສະບາຍດີ. ໄປຈົບຄລິບລະ ໂອເຄ ໂດຍ.